ມື້ນີ້ຈອຍກະຊິມາຣີວິວຫາຢູ່ຫາກິນ ຫາແນວກິນ ມາເຮັດແນວກິນໃຫ້ທຸກຄົນເບິ່ງ. ມີຫຼາຍໆຄົນຖາມວ່າຢາກເຫັນຄລິບຂອງຈອຍເຮັດແນວກິນຢູ່ບ້ານໃຫ້ເບິ່ງແດ່ ຢາກເຫັນດົນແລ້ວບໍ່ເຫັນ. ມື້ນີ້ກໍຄືມາເກັບຜັກກູດຕາມແມ່ນ້ຳລຳທານ ເພື່ອໄປຜັດຜັກກູດນ້ຳມັນຫອຍໃຫ້ທຸກຄົນເບິ່ງຄືເກົ່າແລ້ວເດີ. ເປັນຈັ່ງໃດກໍຝາກທຸກຄົນກຽມໄປຮັບຊົມຄລິບເຕັມຄລິບຍາວນຳກັນເລີຍ ວ່າການເຮັດຜັດຜັກກູດນ້ຳມັນຫອຍຂອງຈອຍ ຈອຍເຮັດແນວໃດ ສະເພາະວິທີຂອງຈອຍເອງເດີ ບໍ່ໄດ້ກ່ຽວກັບຜູ້ໃດ. ເຮັດແບບບ້ານໆ ເຮັດເອງກິນເອງ ກິນຜູ້ດຽວ ເພາະວ່ານອນຢູ່ໃນນາ. ແລ້ວເປັນຈັ່ງໃດກໍຝາກໄປຮັບຊົມຄລິບເຕັມນຳກັນເລີຍເດີທຸກຄົນ. ວ່າແລ້ວກໍໄປເບິ່ງນຳກັນເລີຍ. ຊຶ່ງມື້ນີ້ຈອຍກໍຢູ່ນາເດີທຸກຄົນ ຊິໄປຫາແນວກິນ ຫາເກັບຜັກກູດມາຜັດນ້ຳມັນຫອຍກິນຕອນສວຍ ບໍ່ມີຫຍັງກິນ ບໍ່ແມ່ນຕອນສວຍດອກ ຕອນແລງ. ຕອນແລງນີ້ເຮົາບໍ່ມີຫຍັງກິນ ນອນນາຜູ້ດຽວ ຈອຍກໍຊິໄປຫາເກັບຜັກກູດ. ຢ່າງແລກເລີຍກໍຕ້ອງມາຫາເກັບຜັກກູດຕາມແມ່ນ້ຳລຳທານ ເພາະວ່າຢູ່ບ້ານເຮົາຜັກກູດກໍຄືເລາະຫາເອົາຕາມແມ່ນ້ຳເລີຍ. ຜັກກູດຕາມແມ່ນ້ຳລຳທານຢູ່ບ້ານເຮົາຄືໂຄດມີຫຼາຍເລີຍ. ຜັກກູດນີ້ກໍຄືເຮົາບໍ່ໄດ້ປູກເດີທຸກຄົນ. ຜູ້ໃດຢາກກິນຢາກໄດ້ຫຍັງກໍມາຫາເອົາຕາມແມ່ນ້ຳລຳທານເລີຍ. ຢູ່ບ້ານເຮົາກໍແບບນີ້ແຫຼະ ຢາກກິນຫຍັງກໍຕ້ອງຫາເອົາຕາມແມ່ນ້ຳ ຕາມຫ້ວຍຮ່ອງ ຄອງບຶງ ອີ່ຫຍັງແບບນີ້. ຢູ່ບ້ານເຮົາກໍແບບນີ້ແຫຼະ ເພາະວ່າຢູ່ບ້ານເຮົາບໍ່ມີຕະຫຼາດ ຢາກກິນຫຍັງກໍຄືຕ້ອງຫາເອົາຕາມປ່າ. ອີ່ຫຍັງທີ່ບໍ່ມີເຮົາກໍປູກເອົາ ອີ່ຫຍັງທີ່ມີແລ້ວເຮົາກໍເລາະຫາເອົາແບບນີ້ເລີຍທຸກຄົນ. ຊຶ່ງຜັກກູດກໍຄືແຕ່ລະຍອດໂຄດງາມ ແລ້ວກໍໂຄດຍອດໃຫຍ່ເລີຍ. ໃນຊ່ວງນີ້ຄືຊ່ວງໜ້າຝົນ ດົນແລ້ວທີ່ຈອຍບໍ່ໄດ້ມາຫາເກັບຜັກກູດ. ຜັກກູດມັນກໍຄືແກ່ໝົດແລ້ວ. ຜັກກູດນີ້ຄັນເຮົາເກັບຕະຫຼອດມັນກໍປົ່ງຕະຫຼອດ ຄັນວ່າເຮົາບໍ່ເກັບນີ້ມັນກໍຄືເຫິງປົ່ງເດ້ທຸກຄົນ. ຄັນເຮົາເກັບຕະຫຼອດນີ້ມັນກໍຄືປົ່ງຕະຫຼອດ ຄັນເຮົາບໍ່ເກັບນີ້ມັນກໍຄືວ່າເຫິງປົ່ງ ແລ້ວມັນກໍແກ່ ແລ້ວມັນກໍເປັນກົກແກ່ບໍ່ປົ່ງເດ້. ເພາະສະນັ້ນເຮົາກໍຄື ຄັນເຮົາມັກກິນນີ້ກໍຄືເກັບກິນໄດ້ຕະຫຼອດເລີຍ. ອັນນີ້ທີ່ຈອຍເກັບ ຈອຍບໍ່ໄດ້ໄປຫາເກັບບ່ອນອື່ນດອກ ຈອຍຫາເກັບລຽບນາຂອງຕົວເອງ ເພາະວ່າຢູ່ລຽບນາເຮົາກໍມີຫຼາຍຄືກັນ. ຢູ່ນາທຸກໆຄົນນີ້ລຽບແມ່ນ້ຳນີ້ຄືຜັກກູດໂຄດຫຼາຍເລີຍ. ອັນນີ້ຈອຍກໍບໍ່ໄດ້ໄປຫາຢູ່ໃສ ກໍຫາຢູ່ແຖວລຽບນາເຮົາກໍພໍແລ້ວ ບໍ່ຕ້ອງໄປທີ່ໃດໄກ ໄປທີ່ອື່ນມັນກໍໄກ. ຊ່ວງນີ້ຝົນຕົກຕະຫຼອດ ນ້ຳກໍຊິເປັນສີແບບຈັ່ງຊີ້ເລີຍທຸກຄົນ. ນ້ຳກໍຊິຂຸ່ນໆໜ້ອຍ ເພາະວ່າມັນຝົນຕົກຕະຫຼອດຊ່ວງນີ້. ແລ້ວຄລິບການເກັບຜັກກູດຂອງຈອຍກໍຄືໄດ້ເກັບຜັກກູດມາແຄ່ນີ້ແຫຼະທຸກຄົນ. ຫຼັງຈາກເກັບຜັກກູດມາແລ້ວ ຕໍ່ມາກໍຄືກຽມຊິຊ້ອມເຮັດແນວກິນກິນແລງເລີຍ ເພາະວ່ານອນນາຜູ້ດຽວ. ຜູ້ໃດກໍຖາມວ່າເປັນຫຍັງຈອຍຄືຕ້ອງນອນນາຜູ້ດຽວ ບໍ່ຢ້ານບໍ່? ຖາມຈິງກໍຄືບໍ່ໄດ້ຢ້ານເດ້ລະ ເພາະວ່າມັກນອນຢູ່ໃນນາ. ອັນເຫດຜົນທີ່ຈອຍນອນນາກໍເພາະວ່າຢູ່ບ້ານ ມື້ນີ້ຈອຍຊິມາເວົ້າສູ່ຟັງທຸກຄົນ. ຢູ່ບ້ານຈອຍຫາກຈະມີໄຟຟ້າ ແຕ່ບໍ່ມີສັນຍານອິນເຕີເນັດ. ແຕ່ວ່າຢູ່ນາແທ້ມີສັນຍານອິນເຕີເນັດ ແຕ່ບໍ່ມີໄຟຟ້າ. ເພາະສະນັ້ນຈອຍກໍເລີຍຕ້ອງມາເລືອກນອນຢູ່ນາ ເຖິງວ່າບໍ່ມີໄຟຟ້າ ແຕ່ມີສັນຍານອິນເຕີເນັດໃຫ້ຫຼິ້ນກໍພໍແລ້ວ. ເພາະວ່າໃສ່ແບບສາກແບັດໂທລະສັບ ຜູ້ໃດກໍຖາມວ່າເອົາມາຈາກໃສ ກໍຄືໃສ່ພາວເວີແບັງ. ມື້ເຊົ້າກໍໃຫ້ພໍ່ແມ່ເອົາມາໃຫ້ ມື້ແລງກໍຝາກໃຫ້ເຂົາໄປສາກ. ຫຼັງຈາກໄດ້ມາໝົດແລ້ວ ຜັກກູດຊ້ອມແລ້ວ ແລ້ວຕໍ່ມາກໍກຽມເຮັດຜັກກູດແບບຕຳເຄື່ອງປຸງເລີຍທຸກຄົນ. ເຄື່ອງປຸງຈອຍກໍໃສ່ຂີງ ໃສ່ຜັກບົ່ວ ແລ້ວກໍໃສ່ເກືອ ໃສ່ແປ້ງນົວ ແລ້ວກໍໃສ່ນ້ຳຕານໜ້ອຍໜຶ່ງ ເພື່ອໃຫ້ມັນຫວານແບບນີ້ເລີຍທຸກຄົນ. ເຮົາຊິຜັດຜັກກູດນ້ຳມັນຫອຍກິນແລງ. ຈອຍເກັບມາມື້ສວຍ ແຕ່ວ່າຈອຍແຕ່ງກິນມື້ແລງ ເພາະວ່າມື້ສວຍໄປເກັບມື້ແລງມັນຊິບໍ່ເຫັນຫຸ່ງ ກໍເລີຍຕ້ອງໄປເກັບມື້ສວຍ. ແລ້ວມື້ແລງມາເຮົາກໍຄືເປີດໄຟໃສ່ໂຊລາເຊວເລີຍເດ້ທຸກຄົນ. ຫຼັງຈາກນັ້ນຕຳເຄື່ອງປຸງແລ້ວແຫຼະ ຕໍ່ມາກໍກຽມດັງໄຟ ກຽມຊິເຮັດຜັດຜັກກູດນ້ຳມັນຫອຍກິນເລີຍ. ກໍຄືຢ່າງວ່າແຫຼະ ຢູ່ນາເຖິງວ່າບໍ່ມີໄຟຟ້າກໍຢ່າ ແຕ່ວ່າໃສ່ສັນຍານແບບມີສັນຍານຫຼິ້ນກໍພໍ. ຢູ່ບ້ານເຖິງວ່າຊິມີໄຟຟ້າ ແຕ່ບໍ່ມີສັນຍານນີ້ກໍບໍ່ຊ່າງຊິຢູ່ຄືກັນ. ຫຼັງຈາກດັງໄຟລຸກແລ້ວກໍເອົາໝໍ້ໃສ່ເຂົ້າໄປ ແລ້ວກໍເອົານ້ຳມັນໃສ່ທຸກຄົນ. ນ້ຳມັນໃສ່ມັນເດືອດແລ້ວ ກໍຄືເອົາເຄື່ອງປຸງເຮົາໃສ່ລົງໄປເລີຍ ຢ່າງເຊັ່ນກໍຄືຜັກຫອມທີ່ເຮົາຕຳມາ ແລ້ວກໍເອົາຜັກກູດໃສ່ເຂົ້າໄປແບບນີ້ເລີຍ. ສຳລັບອັນນີ້ກໍຈະເປັນການຜັດນ້ຳມັນຫອຍຂອງຈອຍເດີ ຜັດຜັກກູດນ້ຳມັນຫອຍ. ອັນນີ້ຄືວິທີຂອງຈອຍເອງ. ຜູ້ໃດຢາກເຮັດຕາມກໍເຮັດໄດ້ເດີ ເຮັດກິນແບບບ້ານໆ. ອັນນີ້ຄືເຮັດກິນແບບບ້ານໆ ມີສ່ຳໃດກິນສ່ຳນັ້ນ. ສຳລັບຈອຍກໍຄືຈອຍມັກກິນຜັກ ບໍ່ຄ່ອຍມັກກິນຊີ້ນປານໃດ. ຊີ້ນກໍຄືຊີ້ນເປັດຊີ້ນໄກ່ນີ້ກິນໄດ້ ຊີ້ນສັດໃຫຍ່ນີ້ກິນຫຼາຍບໍ່ໄດ້. ຫຼັງຈາກຜ່ານໄປດົນສັກພັກໜຶ່ງ ຜັກກູດມັນກໍຄືບໍ່ຫຍອບຈັກເທື່ອ ກໍເລີຍເອົານ້ຳມັນຫອຍມາໃສ່ເລີຍ ເພື່ອໃຫ້ຜັກກູດມັນຫຍອບລົງ. ເນື່ອງຈາກວ່າມັນບໍ່ຫຍອບແລ້ວກໍເຮັດໃຫ້ຜັກກູດມັນເມືອກ. ຜັກກູດຢູ່ບ້ານຈອຍເກັບມາກໍຄືເຂົາສ່ວນຫຼາຍຈະບໍ່ລ້າງນ້ຳເລີຍທຸກຄົນ ເພາະວ່າລ້າງນ້ຳແລ້ວມັນຊິເມືອກ. ເຂົາຊິໄປເກັບ ເຮົາກໍຄືຕ້ອງຫາເກັບເອົາແຕ່ຜັກກູດທີ່ວ່າມັນແບບແນວວ່າແລ້ວ ຕ້ອງໄປຫາເກັບແຕ່ໂຕທີ່ມັນງາມ ໂຕມັນບໍ່ງາມກໍບໍ່ເອົາ ເພາະວ່າເອົາມາເຂົາບໍ່ໄດ້ລ້າງກັນ. ຄັນລ້າງແລ້ວມາແຕ່ງກິນແລ້ວມັນເມືອກ ກິນບໍ່ໄດ້ ບໍ່ແຊບ. ຫຼັງຈາກຜ່ານໄປດົນສັກພັກໜຶ່ງແລ້ວທຸກຄົນ ມັນກໍຄືຫຍອບລົງ ຫຍອບລົງເລື້ອຍໆແລ້ວ ຊຶ່ງນ້ຳມັນບໍ່ພໍ ນ້ຳມັນແຫ້ງ ເຮົາກໍເອົານ້ຳເພີ່ມໃສ່ ເ ພື່ອວ່າໃຫ້ຜັກກູດມັນບໍ່ໃຫ້ມັນໄຟໄໝ້. ເຮົາກໍເອົານ້ຳໃສ່ໜ້ອຍໜຶ່ງທຸກຄົນ. ຫຼັງຈາກນັ້ນດົນໄປສັກພັກໜຶ່ງແລ້ວມັນກໍສຸກແລ້ວ ກໍຄີບໃສ່ຈານ ກຽມຊິກິນເຂົ້າເລີຍ. ສຳລັບການເຮັດແນວກິນຂອງຈອຍກໍບໍ່ໄດ້ຍາກອີ່ຫຍັງຫຼາຍ ກໍມີແຄ່ນີ້ແຫຼະທຸກຄົນ. ສຳລັບການເຮັດອັນຜັດຜັກກູດນ້ຳມັນຫອຍຂອງຈອຍ ຜູ້ໃດຢາກເຮັດຕາມກໍເຮັດໄດ້ເລີຍເດີ. ເອົາມາຜັດນ້ຳມັນຫອຍ ເຮັດກິນຜູ້ດຽວ ແຕ່ວ່າເຮັດໂຄດຫຼາຍທຸກຄົນ. ຫຼັງຈາກນີ້ກໍຮອດເວລາກິນເຂົ້າແລ້ວທຸກຄົນ ມາເດີ ກິນເຂົ້ານຳກັນ. ຜູ້ໃດຢາກເຮັດຕາມກໍເຮັດໄດ້ເລີຍ. ເອົາມາກິນກໍຄືແຊບເລີຍເດ້ ສຳລັບແນວກິນຂອງເຮົາ ເພາະວ່າເຮົາມັກແນວໃດ ເຮົາແຕ່ງກິນມັນກໍແຊບຄືວ່າແຫຼະ. ຄັນເຮົາບໍ່ມັກນີ້ ເຮັດກິນຈັ່ງໃດມັນກໍບໍ່ແຊບ. ແລະ ທ້າຍນີ້ຈອຍກໍມີອີ່ຫຍັງທີ່ຢາກມາແນະນຳ ສຳລັບຜູ້ໃດທີ່ສົນໃຈຢາກມາທ່ຽວລາວ ແຕ່ວ່າບໍ່ຮູ້ຊິໄປທ່ຽວໃສ ບໍ່ຮູ້ຊິອັນໄປແນວໃດ ມາແນວໃດ ຢາກໄປອັນໃຫ້ໄກພາທ່ຽວ ແຕ່ບໍ່ຮູ້ວ່າຕິດຕໍ່ໄກທາງໃດ. ອັນມື້ນີ້ຈອຍຂໍແນະນຳເລີຍທຸກຄົນ ໃຫ້ບໍລິສັດສີເກີດທິບພາທ່ຽວໄດ້ເລີຍເດີ. ຈະເປັນບໍລິສັດແບບຕ້ອນຮັບແບບນັກທ່ອງທ່ຽວເຂົ້າມາໃນປະເທດລາວ ບໍ່ວ່າຈະເປັນຕ່າງປະເທດ ຫຼືວ່າຄົນລາວດ້ວຍກັນ ຢາກໄປທ່ຽວ ບໍ່ຮູ້ວ່າຊິໄປຈັ່ງໃດ ກໍໃຫ້ບໍລິສັດສີເກີດທິບພາທ່ຽວໄດ້ເລີຍ. ຊຶ່ງບໍລິສັດເພິ່ນກໍຕ້ອນຮັບແບບຢ່າງດີເລີຍ. ມາທ່ຽວລາວ ຢາກທ່ຽວບັນຍາກາດແບບບ້ານໆ ຢາກທ່ຽວບັນຍາກາດແບບດີໆ ບັນຍາກາດແບບບ້ານໆ ຫຼືວ່າດີໆ ຫຼືວ່າໃນເມືອງຫຍັງແບບນີ້ ເຮົາຢາກໄປທ່ຽວ ບໍ່ຮູ້ວ່າຕິດຕໍ່ທາງໃດ ຈອຍຂໍແນະນຳໃຫ້ບໍລິສັດສີເກີດທິບໂຕນີ້ພາທ່ຽວໄດ້ເລີຍເດີທຸກຄົນ. ແລະ ທາງຕິດຕໍ່ເພິ່ນກໍຕິດຕໍ່ໄດ້ທາງເຟສບຸກກໍໄດ້ ຊື່ຈະເປັນເຟສບຸກໂຕນີ້ເລີຍເດີທຸກຄົນ. ທ່ຽວລາວກັບສີເກີດທິບໂຕນີ້ໄດ້ເລີຍເດີທຸກຄົນ. ສຳລັບຜູ້ໃດທີ່ສົນໃຈຢາກມາທ່ຽວ ກໍສາມາດຕິດຕໍ່ຫາທາງເພິ່ນໄດ້ ຫຼືວ່າຕິດຕໍ່ມາຫາຈອຍໂດຍຕົງເລີຍກໍໄດ້. ດຽວຈອຍຊິບອກໃຫ້ວ່າຕິດຕໍ່ຫາເພິ່ນຈັ່ງໃດຈັ່ງໃດ. ຈະວ່າໄປ ຈອຍກໍເຄີຍໄປທ່ຽວກັບບໍລິສັດສີເກີດທິບມາແລ້ວທຸກຄົນ. ຢ່າງພາບຈຸນີ້ກໍຄືຈອຍໄປທ່ຽວກັບບໍລິສັດເພິ່ນ ເພິ່ນກໍຊິພາທ່ຽວ ແບບວ່າຈອຍຢາກໄປໃສເພິ່ນກໍພາໄປ. ບັນຍາກາດກໍຄືໂຄດດີເລີຍ. ອັນນີ້ຈະເປັນເມືອງເຟືອງເດີທຸກຄົນ. ແລ້ວເປັນຈັ່ງໃດກໍຝາກທຸກຄົນກົດໄລກົດແຊຈອຍເດີ ເພື່ອເບິ່ງຄລິບຕໍ່ໄປ. ວ່າແລ້ວກໍໄປ ບາຍບາຍ.